ເມືອງຫາດຊາຍຟອງ ສ້າງຂະບວນການອອກແຮງງານອະນາໄມຕາມແຄມທາງ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ສ້າງຄວາມສະອາດຈົບງາມແກ່ຕົວເມືອງ. ການນຳຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ນຳພາພະນັກງານລັດຖະກອນພາຍໃນເມືອງ, ທະຫານ, ຕຳຫຼວດ ແລະ ອົງການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ຮ່ວມກັນສ້າງຂະບວນການອອກແຮງງານເຮັດອະນາໄມວັນເສົາແດງ ເພື່ອຮັກສາຄວາມສະອາດຈົບງາມຢູ່ພາຍໃນສຳນັກງານ ແລະ ໃນພື້ນທີ່ເຂດຮັບຜິດຊອບ, ໂດຍສະເພາະຢູ່ຕາມແຄມທາງສາຍຫຼັກຕ່າງໆພາຍໃນເມືອງ ໃຫ້ມີຄວາມສະອາດຈົບງາມ ແລະ ຢູ່ຕາມເສັ້ນທາງ 450 ປີ ລະຫວ່າງເຂດບ້ານດົງໂພສີຫາດົງໂພນແຮ່ ແມ່ນໄດ້ນຳພາຂະບວນການຂອງພະນັກງານຮ່ວມກັບປະຊາຊົນ ເພື່ອພ້ອມກັນຕັດຫຍ້າທີ່ຮົກເຮື້ອຢູ່ທັງສອງຟາກທາງ, ເກັບເສດເຈ້ຍຖົງຢາງທີ່ຕົກເຫ່ຍ ແລະ ປັດກວາດສ່ວນດິນທີ່ຕົກຄ້າງຢູ່ຕາມແຄມທາງ, ລວມທັງບ່ອນດິນເປົ່າວ່າງອອກ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍດີ. ທັງນີ້ກໍເພື່ອພ້ອມກັນຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຮັບຜົນສຳເລັດຢ່າງຈົບງາມ. ນອກນັ້ນກໍເພື່ອເປັນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ໂດຍສະເພາະແມ່ນວັນສ້າງຕັ້ງກອງທັບປະຊາຊົນລາວທີ 20 ມັງກອນ ຄົບຮອບ 77 ປີ ໃຫ້ເປັນຂະບວນການຢ່າງຄຶກຄື້ນ. ພ້ອມນີ້ທາງອົງການປົກຄອງເມືອງຫາດຊາຍຟອງ ຍັງໄດ້ແຈ້ງໄປຍັງການຈັດຕັ້ງບ້ານຕ່າງໆພາຍໃນເມືອງຫາດຊາຍຟອງ ໃຫ້ປຸກລະດົມພໍ່ແມ່ປະຊາຊົນຢູ່ພາຍໃນບ້ານ ໃຫ້ຮ່ວມແຮງຮ່ວມໃຈກັນສ້າງຂະບວນການອອກແຮງງານເຮັດອະນາໄມ ຢູ່ຕາມໜ້າເຮືອນຂອງຕົນ ແລະ ຕາມແຄມທາງ ດ້ວຍການປັດກວາດຂີ້ຝຸ່ນຂີ້ດິນ, ເກັບເສດຖົງຢາງ, ຖາງຫຍ້າ ແລະ ປະດັບປະດາ ໃຫ້ມີຄວາມຈົບງາມເປັນລະບຽບ ເພື່ອພ້ອມກັນປະຕິບັດໃຫ້ເປັນກິດຈະກຳປະຈຳວັນຢ່າງເປັນປົກກະຕິ, ເຊິ່ງຈະສ້າງໃຫ້ມີຄວາມສະອາດຢູ່ສະເໝີ ແລະ ກໍເພື່ອປາສະຈາກຫ່າງໄກຈາກພະຍາດຕ່າງໆໄດ້ອີກດ້ວຍ.